ສະບາຍດີ. ດຽວນີ້ພວກເຮົາກຳລັງເດີນທາງໄປດອນນູນເນາະ. ນີ້ເປັນດອນນູນເນາະ. ແມ່ນແລ້ວ. ດຽວນີ້ເຮົາຊິມາ pick up hitchhiker. ໂອ້ hitchhiker ນີ້ຄົນຍ່າງຢູ່ ຮະ ຫົນທາງຕົວະ. ຊິແມ່ນໃຜລະເນາະບັດນີ້ເນາະ. ມາເບິ່ງດູ hitchhiker ຊິແມ່ນຜູ້ໃດ. ເອົາມາລຸ້ນນຳກັນຊັ້ນລະ. ເຂົາວ່າຊິຍ່າງໄປຢູ່ intercept ຈະບໍ່ໄດ້ດ່ຽວຍາກ. ໂອ້ ໂຈ້ເອີຍ. ເຫັນໄໝ ຍ່າງໄປຮອດໃສນີ້? ຍ່າງມາແຕ່ຈິມ. ໂຈ້ ສະບາຍດີອ້າຍ. Do mine too. ວ່າຊື້ເຄື່ອງຢູ່ຫັ້ນເດີ ຢູ່ ອ້າຍໃຫຍ່ ອ້າຍໃຫຍ່ກໍຢູ່ໃກ້ໆນີ້. ເຈົ້າຊິໄປໃສກໍໂຈ້ມື້ນີ້? ວ່າຊິໄປຢາມອັນ ອ້າຍໃຫຍ່. ອ້າຍໃຫຍ່ລາວແມ່ນໃຜ? ລາວເປັນຄົນນັ້ນ ມາຈາກອາເມລິກາ ລັດອາກັນຊໍ. ໂອ້ ບໍ່ໄດ້ເຫັນເພິ່ນ ໂອ້ ແຕ່ເຮົາຍ້າຍອອກຈາກອາກັນຊໍພຸ້ນ ຫຼາຍປີ ແຕ່ປີ 2000 ຫ້ວຍ ປີ 2017 ພຸ້ນເດ້ ບໍ່ໄດ້ເຫັນລາວ. ລາວຍ້າຍມາຢູ່ລາວຫວາ ຫຼືຈັ່ງໃດ? ລາວຍ້າຍ ຫາກແຕ່ວ່າບໍ່ໄດ້ອັນຕັ້ງໃຈຢາກມານະ ເຂົາເຈົ້າອັນ deport ກັບມາ. ບໍ່ຕັ້ງໃຈຢາກມາ. ອ້າຍແອງແມ່ນບໍ່? ບໍ່ແມ່ນ ບໍ່ແມ່ນ. ໂອ້ ອ້າຍໃຫຍ່ ຄືກັນກັບມິສເຕີເຄນຕິຊັ້ນນະ. ຄືກັນ ຄືກັນກັບ ມິສເຕີເຄນ. ລາວມາພ້ອມກັນບໍ່ ຈັ່ງໃດ? ບໍ່ Same time. ເພາະວ່າອັນ ລາວຫາກໍມາໄດ້ອັນ 2 ອາທິດປາຍນີ້ແຫຼະ. ໂອ້ so he's a new Yeah ຫາກໍມາ ຫາກໍມາ. ທາງໜ້າເຮົານີ້ 7 ກິໂລ 8 ກິໂລທາງໜ້າ. ຫາກຂັບນີ້ມາໄດ້ 3 ເດືອນເນາະ. 3 ເດືອນເລີຍເດີ. ຄຳເປັນລຸ້ນທຳອິດພຸ້ນວ່ານີ້. Yeah, the first 65 of group ນະ. ໂອ້ First big group of 65. Oh, thanks to ອ້າຍໂຈ້ເດີ. He give me one of his ຫຍັງ GoPro ວ່າ ແມ່ນ ອັນນີ້ເຈົ້ານີ້ນະ. ໂອ້ ອັນ Insta 360 Ace Pro. So I could be a pro like ອ້າຍໂຈ້. Thanks him so much ເດີ. ເຮົາຖ້າ ມັນຄັກຢູ່ບໍ່ລະ? ມັກເລີຍ. ຄັກບໍ່? ກ້ອງແນວດຽວກັນ. ແມ່ນ ກ້ອງແນວດຽວກັນ. ລາວຊື້ he have two of them so ລາວໃຫ້ເຮົາອັນໜຶ່ງ. ໂອ້ຍ ຈັບຍ່າງໄປ ບໍ່ໃຫ້ມັນສັ່ນຫຼາຍເນາະ. ມັນ yeah ມັນສະບາຍຄືກັນ ບໍ່ໄດ້ໃຫຍ່ ເຂົາກໍ you know ມັນກໍສະບາຍ. ສະບາຍ. ເຮົາອອກມາຈິມ ເຮົາກໍຖ່າຍອອກແລ້ວ. ພາບກໍແຈ້ງດີພຸ້ນນະ ສົດໃສດີ. ໂອ້ ສີຄັກ. ເບິ່ງມິສເຕີລັດໃຈດີ ຄືເປັນບ່າວເຮີມນີ້. ໂອ້ຍ ມັນກໍເຮີມອີ່ຫຼີເນາະ. ມັນຍັງບໍ່ສຸກເທື່ອ. ດຽວນີ້ຊິອອກໄປຢ້ຽມຢາມອ້າຍແອໃຫຍ່ ມາຈາກລັດອາກັນຊໍ. ໂອ້ ລາວກໍຖືກ deport ມາຄືກັນ. ລາວຖືກ deport ມາ. ຫາກໍມາໃໝ່. ຫາກໍມາໃໝ່ໆນີ້ແຫຼະ. 2 ທິດເນາະ. ບ້ານຂອງເພິ່ນກໍຊິຢູ່ອັນທ່າງ່ອນເນາະ. ຢູ່ໃກ້ມິສເຕີຄຳເນາະ. ໂອ້ ຢູ່ໃກ້ກັນເລີຍ. ອາຄຳນີ້ຢູ່ບ້ານນາທ່າງ່ອນ. ລາວນີ້ຈັກທ່າງ່ອນອີ່ຫຍັງ ເຮົາກໍບໍ່ຮູ້ເທື່ອ. ນີ້ລະ ອີກ 8 ກິໂລນີ້. ອີກຈັກໜ້ອຍກໍຊິຮອດບ້ານຂອງເພິ່ນ. ເບິ່ງເດີເນາະ. ເຮົາຊິໄປເບິ່ງວ່າໜ້າຕາຂອງເພິ່ນເປັນແບບໃດ. ເຮົາກໍບໍ່ໄດ້ເຫັນເພິ່ນແຕ່ປີ 2017. ເພາະວ່າສະໄໝແຕ່ກີ້ເຮົາກໍຮູ້ຈັກກັບເພິ່ນດີ. ຢ່າໄດ້ ຢ່າອອກມາໄດ້. ເພິ່ນກໍເປັນຄົນເຄີຍອັນນ່າ ຕິດຄຸກໃຊ້ຊີວິດມາອັນຫຼາຍປີ ແລ້ວກະເພິ່ນກໍອອກມາພຸ້ນລະ ແຕ່ສະໄໝແຕ່ກີ້ພຸ້ນລະ. ຫາກແຕ່ວ່າປັດຈຸບັນນີ້ກະແບບເຮົາເຄີຍຮູ້ເຄີຍເຫັນຫັ້ນລະເນາະ ເພິ່ນເກັບເກົ່າອະດີດສະໄໝແຕ່ກີ້ ແລ້ວກະສົ່ງຄົນກັບປະເທດ. ແມ່ນໃຜເຄີຍມີຄະດີ. ຜູ້ໃດເຄີຍມີຄະດີ ເຂົາເຈົ້າເກັບ. ເຖິງວ່າເຈົ້າຊິ ໃຊ້ກຳໄປແລ້ວ ໃຊ້ກຳໄປແລ້ວ ເຂົາຍັງ ຍັງບໍ່ແລ້ວ ຍັງບໍ່ແລ້ວ ຍັງໃຊ້ໂທດເຈົ້າຢູ່ ຍັງຕ້ອງໄດ້ເອົາໜີ້. ໂອ້ ແຕ່ທຣຳເຮັດຄັກເນາະ. ບໍ່ຮູ້ຜູ້ໃດລະ ເຮົາບໍ່ຮູ້ຜູ້ໃດລະເຮັດແບບນີ້ນະ. ບໍ່ຫາແວ່ຊື້ໝາກໄມ້ໝາກຫຍັງໄປຕ້ອນເພິ່ນບໍ? I think that's a good idea. ລອງເບິ່ງ ຄັນຄຽມທາງ ຄັນເພິ່ນມີ. ອ້າວ ທີ່ທາງຄັນມີໝາກໄມ້ຫວາ. ເອົ້າ ໂອ້ຍ ມາສ້າງວ່າແທ້. ເວົ້າແລ້ວກໍເຫັນເລີຍພຸ້ນນະ. ເຮົາກໍເຫັນແລ້ວ ອັນເງິນເດ້ຊັ້ນນະ. ຮະ? ເວົ້າເລື່ອງເງິນແລ້ວເຫັນປັບນີ້ ຄືໝາກໄມ້ນີ້ເປັນຈັ່ງໃດ? ໂອ້ຍ ເວົ້າປຸບເຫັນປັບ. ຮູ້ແລ້ວ. ນີ້ເອົາໝາກລຳໄຍຫຍັງໄປຕ້ອນເພິ່ນກໍໄດ້. ເອົ້າ ເອົາຂີ້ຝຸ່ນອອກກ່ອນ ດຽວ ດຽວ three, two, one ໂອເຄ go. ໂອເຄ ສະບາຍດີ. ອັນນີ້ໝາກລຳໄຍບໍ່ນີ້? ໂດຍ ແມ່ນແຫຼະ. ໂອ້ ຂາຍກິໂລເທົ່າໃດຕົວນີ້? ຕົວນີ້ 50. ກິໂລ 50. ພວກນີ້ຄືກັນບໍ່? ແມ່ນແຫຼະ ຄືກັນ. ອັນນີ້ກິໂລເທົ່າໃດຕົວນີ້? ຄືກັນ ຕົວນັ້ນຈະເປັນຂອງໄທ. ໂອ້ ຕົວນີ້ຂອງໄທ. ແມ່ນ. ຕົວນີ້ຂອງຫຍັງ? ຂອງບ້ານເຮົາ ຂອງລຳໄຍລາວນີ້ນະ? ແມ່ນ. ໂອ້ ໂລ 50. ເບິ່ງດູເພິ່ນມີໝາກຫຍັງແດ່. ມັນເທົາເດ້ ຂາຍແບບໃດ? ເທົາໂລ 13. ໂລ 13. ແມ່ນແຫຼະ. ໂອ້ ເອົາມັນເທົາໃຫ້ອັນນ່າ ໂອ້ ບໍ່ຕ້ອງການ 10 ໂລດອກ ປະມານ 4-5 ໂລນີ້ໄປ. ປະມານຈຸກໜຶ່ງນີ້ເນາະ ປະມານໜຶ່ງນີ້ເນາະ. ເອົ້າ ເພື່ອມັນຖືກຈັກໂລ. ໂທ້ ຮະ? ຈັບໄວ້. ໂອ້ ໄດ້ໃຊ້ອີກເນາະ. ອ່ະ ຄຳ ຄຳມາຈັບ ຈັບຂອງ ນະ. ເທົ່າໃດຕົວນີ້? ເຮົາຊິ ອັນນັ້ນ ໂລລະ 13 ເຮົາຊິຫຼຸດໃຫ້ເຈົ້າ ໂລລະ 13 2 ໂລ 25 4 ໂລ 50 8 ໂລ 100,000. 8 pounds. $4 something, five, almost $5. ມາສ່ຽວບັກລຳໄຍອີກ. ລຳໄຍ 45. ຮະ? 45. ມັນຍັງ ມັນ ເອົາໂລໜຶ່ງຊະ ບັກລຳໄຍນີ້. ຮອດໂລຢູ່. ຊີມໄດ້ບໍ່? ໄດ້ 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 ຊີມເລີຍ. ເອົາ ຄັນວ່າຊີມໄດ້ ບໍ່ປາຍ. ຮະ? ມັນຖືກ 72 ຫັ້ນ 70 ພັນ. ຖືກຈັກໂລນີ້? ອັນນີ້ພໍດີຖືກອັນນັ້ນ 72 ອັນ 70 ພໍດີ 170,000. 170,000 ເນາະ. ໂດຍ. ເນາະ. ພໍລະຫວາ ເອົາອີກບໍ່? ຄຽງຫັ້ນເດ ຄຽງໃຫຍ່ຫຼືຍາວ? ໂອ້ ໄດ້ແລ້ວຕົວນັ້ນນະ. ໂອເຄ. ເອົາໃສ່ທາງຫຼັງທາງກົ້ນບໍ່? ຄັນເອົາຕື່ມບັກລຳໄຍຕື່ມນີ້ໄດ້ສ່ຳໃດນີ້? ເອີນະ. ເອີ ໂອ້ ອັນນີ້ເປັນບ້ານທ່າງ່ອນບໍ່ຢູ່ນີ້? ອັນນີ້ແມ່ນທາງໄປທ່າງ່ອນ ແຕ່ມັນເປັນບ້ານດ່ານຊ້າງ. ບ້ານຫຍັງເກາະ? ບ້ານດ່ານຊ້າງ. ບ້ານດ່ານຊ້າງ. ໂດຍ. ໂອ້. ຂອບໃຈ ຂອບໃຈຫຼາຍໆ. ເອີ ຂອບໃຈ. ໂດຍ. ໄປ ແມ່ ໃສ່ ໂຕບັກໃຫຍ່ ຈັກກິໂລນີ້? 8 ກິໂລ. ໂອ້ ໂອເຄ ໂອເຄ ຂອບໃຈ ຂອບໃຈ. ມັນເຜົາ 8 ກິໂລ. It's like 16, 17 pound. ໝາກໄມ້ຖືກກໍແມ່ນມັນເຜົານີ້ແຫຼະ. ຢູ່ພຸ້ນເຂົາຂາຍໂລ 10,000 ຢູ່ນີ້ເທົ່າໃດ? 13. ຂາຍມາໜ້ອຍໜຶ່ງນີ້ ໃນເຮືອນນັ້ນ ຕ້ອງຊື້ເປັນຫຼັງໄປຢອກໂປະຢອກໂປະ. ໂອ້ ນີ້ນະ ເອົາໄມ້ອ້າຍໜ່ວຍໜຶ່ງ ໜ່ວຍຢາກນ້ອຍ ນີ້ ຕົວນີ້ກໍມີນີ້ ງາມເທົ່ານີ້ບໍ່? ຄືກັນບໍ່? ໝາກນີ້ບໍ່? ກໍຢາກຄືກັນ. ເອີ ໝາກນີ້ກໍມາ ອ້າຍປະຕິເສດ ໝາກນີ້ກໍຢາກງາມຢູ່ ໝາກນັ້ນກໍມາ ໝາກນີ້ໃຫຍ່ແທ້. ຈັ່ງໃດ ມີສອງທາງເລີຍນີ້ ງາມກະທຸນຫວາ? ເອີ ງາມກະທຸນ ງາມຊ້າຍນີ້ແຫຼະ. ຮະ ແມ່ນບໍ່? ງາມກະທຸນ. ໂອ້ ທາງພີ້ ກຳໄລຊີວິດນະ ໂຈ້ ເຮົາບໍ່ເຄີຍມາ. ບໍ່ຄຳ ກຳໄລຊີວິດ ບໍ່ເຄີຍມາເຫັນຄຸ້ມບ້ານນີ້. ບໍ່ເຄີຍມາ ເຮົາກໍໄດ້ມາເຫັນ. It's kinda similar to like mine. ເອີ The road, everything. ນີ້ແຫຼະ ກຳໄລຊີວິດຈັ່ງຊີ້ແຫຼະ ຄັກ ຫາເລາະທ່ອງທ່ຽວ ມື້ນີ້ວັນອາທິດ. ມີຕະຫຼາດນ້ອຍ. ມາດີ ສົມມຸດກັນ ງ່າຍກັນ ມາດີ ແຕ່ເບິ່ງໜຸ່ມແກ່ກວ່າເຮົາແທ້ ສົມມຸດໂຈ້. ລາວກໍລຸ້ນອ້າຍ ເພິ່ນກໍຈົນບໍ່ເກີດເອີ້ນ ໃຫຍ່ໆ ບໍ່ແມ່ນລາວ ອັນນີ້ພີ່ນ້ອງລາວ. ເອີ ວ່າຈັ່ງຊັ້ນແດ່ ເບິ່ງຄືວ່າໜຸ່ມໆຢູ່. ໂອ້ຍ ເດ້ໆ ຜູ້ນັ້ນ ເອີ ຜູ້ນັ້ນອ້າຍແທ້ ຜູ້ນັ້ນນະ. ອ້າວ ນັ້ນລະ ສະບາຍດີ. ໂອ້ ສະບາຍດີອ້າຍ. ເອີ ເອີ ຮອດແທ້ໆ ຮອດແທ້ໆ 52 ຄົນຮອດແທ້ໆ. 52 ຄົນບໍ່? ເອີ ໂອ້ ໂອ້ ຫາກແຕ່ວ່າມາຢູ່ໃນສອງທິດ ຢູ່ຫັ້ນສອງທິດ ຢູ່ໃນອັນນະ. You wanna get the fruit out? ສະບາຍດີ ສະບາຍດີ. ຊື່ອ້າຍລັດໃຈດີ. Yeah. ໄດ້ຍິນຊື່ລັດໃຈດີນີ້ ຫາກກໍເຫັນຕົວຈິງເດີ. ໂອ້ ມາ ມາໂລດ ສະບາຍດີ ບັກນັດ ລອງໄປແມ. ໂອ້ ບໍ່ເຫັນ. ສະບາຍດີແມ່ ມາ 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 ສະບາຍດີເບິດສູ່ຄົນ. ຂຶ້ນເທິງເລີຍ ຂຶ້ນເທິງວະ ຂຶ້ນເທິງມັນຈຶ່ງເຢັນເນາະ. ຂຶ້ນເທິງ. ໂອ້ຍ ຢູ່ນອກນີ້ກໍໄດ້ ສະບາຍນະ ສະບາຍດີ ສະບາຍດີ ສະບາຍດີ. ເອີ ເປັນຊີ້ແຫຼະໂຈ້ເອີຍ. ໂອ້ ອັນນ່າ ລູກເມຍ ເຂົ້າໂຮມ ເຂົ້າໂຮມ ຢູ່ຫັ້ນລະ ເຂົາກໍຢາກມາຄືກັນ ແຕ່ຕ້ອງເຮັດ ຍັງເຮັດບັດຂຽວ ດີໆ ບັດ ຂຽວ. ໂອ້ ຕົວເອງ ໂອ້ຍ ຕົວເອງກໍກັບໄປບໍ່ໄດ້ເດ້ ເມຍກໍຕ້ອງໄດ້ມາພີ້ແຫຼະເນາະ. ແມ່ນ. ເອີ ວັນນີ້ພໍ່ເຖົ້າຊິມາ ທິດໜ້າມາຮອດ. ອາໂຈ້ຝາກຊື້ມາໃຫ້ເດ້. ໂອ້ຍ ມາເອົາມາກໍໄດ້ ເອົາ ເອີ ໄດ້ມາພີ້. ສະບາຍດີເດີເບິດທຸກຄົນ ສະບາຍດີ. ອັນນີ້ແມ່ນປ້າ ອັນນີ້ແມ່ນຫຼານ ຫຼານ ອັນນີ້ແມ່ນ ໂອ້ ລຸງ ລຸງ ໃຫ້ມາຢູ່ນີ້ ຈົນຕັ້ງຫຼັກຕັ້ງໂຕໄດ້ ຈຶ່ງຄ່ອຍອອກ ເພິ່ນວ່າ. ໂອ້ ກໍບຸນຫຼາຍ ບຸນຫຼາຍ ແມ່ນໆ ເຈົ້າກໍຍັງໂຊກດີ. ເອີ ມີແຕ່ເມຍ ຍັງ ເພິ່ນກຳລັງເຮັດບັດຂຽວ ຢູ່ເມກາກໍຍັງ ເມຍຍັງບໍ່ໄດ້ສັນຊາດບໍ່? ບໍ່. ເພິ່ນໄດ້ບັດຂຽວ ໄດ້ບັດຂຽວ. ໂອ້ ແລ້ວເພິ່ນຄິດຈັ່ງໃດບັດນີ້ ຊິມາພີ້ບໍ່ ຫຼືວ່າ ຊິມາຢາມກ່ອນ ເພາະວ່າຈັ່ງຊີ້ແຫຼະ ບ້ານເມືອງຢູ່ຈັ່ງຊັ້ນ ມັນເປັນຊັ້ນ ເຮົາມາຫຼິ້ນສາກ່ອນ. ເອີ ເອີ ດີບໍ່ດີ ຢ້ານໄດ້ຢູ່ຫັ້ນຈັກໜ້ອຍ ເພາະວ່າໃຫ້ມັນຫຼົບນີ້ລົງໄປ ຈັ່ງຄ່ອຍຊິໄດ້ມາຢາມ. ຢ້ານອັນນ່າ. ໂອ້ ຂອບໃຈ. ຄືກັນນີ້ແຫຼະ ອັນຜິດພາດແຕ່ຍັງນ້ອຍມາ ແລ້ວກະເຮົາອອກ 2006 ອອກຄຸກ. 2006 ຂ້ອຍ 2008 2006 ຂ້ອຍກຳລັງເຂົ້າ ແລ້ວຂ້ອຍກໍເຮັດວຽກ ໄປລາຍງານຄູ່ປີແບບດຽວກັນນີ້ແຫຼະ. ຄູ່ປີ ເຮົາເປັນ 20 ປີ. ເຈົ້າລະມາກ່ອນຂ້ອຍເນາະ ອອກມາກ່ອນຂ້ອຍ. 65 ຄົນເລີຍ. ແມ່ນລະ ໂຕທຳອິດນີ້ 62 50 ນີ້ 52 52 ແມ່ນ. ໂອ້ 52 ຄົນມານຳກັນ. ແມ່ນ. ເຈົ້າ. ໂອ້ ກຳລັງອອກ ຄົນຫວຽດຕ່າງຫາກເດ້. ແມ່ນ. ຄົນອັນນ່າ ແມ່ນກໍຄົນ ຄົນມົ້ງຫວາ? ຄົນມົ້ງນຳກັນ ໄລ່ນຳກັນ ຄົນມົ້ງ ແຕ່ອັນນ່າ ຄົນອັນນ່າ Cambodian Cambodia. ແມ່ນ. ຄຳໂບເດຍເຂົາ ມັນລົງຫ້າປະເທດ ຂອງເຮົານຳເບີຫົກ ຫົກປະເທດ. ວ້າວ ແມ່ນແຫຼະ ມານຳກັນນັ້ນ 250 ກວ່າຄົນ ມັນລົງມາ ເຮົາເປັນຜູ້ສຸດທ້າຍລົງ ສາມມື້ ຂີ່ສາມມື້ ຜູກໂສ້ ຜູກໂສ້ ໂອ້ ທໍລະມານເນາະ ແຕ່ເຮົາສອງມື້ຍັງ ໂອ້ ເຈົ້າຄິດວ່າເທົ່ານັ້ນແຫຼະ ວ່າຕາຍ ໂອ້ ດີກວ່າ ສາມມື້ ຜູກໂສ້ອີກນະ ໂສ້ ໂອ້ ໂສ້ກິນເຂົ້າ ຂີ້ກໍຍາກ ໂອ້ ເຈົ້າຊິວ່າຫຍັງ ວ່າຂໍໂທດ ຂໍໂທດ ຜູ້ເຖົ້ານະ ແມ່ນ 70 ປີ ຜູ້ຂາຂາດກໍມີມານຳກັນ ກໍຍັງໃສ່ກັບມື ໂອເຄ ຈັກໜ້ອຍ ແລ້ວເພິ່ນລະມາກັບອີ່ຕົນຂະເຈົ້າ ເພາະວ່າຫຍັງ ອີ່ຕົນເຮົາກໍພໍແຮງ ອີ່ຕົນຄົນອື່ນກໍ ຢູ່ລຸຍຊີອານາ 2 ເດືອນເຄິ່ງ. ໂອ້ ເຈົ້າໄປຢູ່ລຸຍຊີອານາ 2 ເດືອນເຄິ່ງພຸ້ນນະ ຢູ່ໃສ ຢູ່ ຢູ່ ອັນນີ້ເຂົາຮ້ອງວິນຟີລ ແມ່ນຫຍັງນີ້ລະ ມັນເປັນອີ່ຫຍັງ ເປັນ ເປັນແຄມຄືກັນນີ້ລະ ເປັນແຄມເອົາຄົນໄປຢູ່ຕຽມຊິ ແມ່ນ ສົ່ງມານະ. ພຸ້ນນະ ແຄມໜຶ່ງນະ 125 ຄົນ ເພາະວ່າມັນເປັນວົງມົນ ມັນແຄມ ແຄມ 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 ແບບນັ້ນລະ detention center ແມ່ນ 125 ຄົນ ບັດນັ້ນແພັກໄປຕາຍ ມັນຫຼາຍເນາະ ບ່ອນຢູ່ບ່ອນນອນ ມາຍັງມາຕົກລຸຍຊີອານາກໍແນ່ນ ຕົວນະ ເຂົາເຮັດໃໝ່ໆ ມາຕົກຫັ້ນ ມາຖ້າຂຶ້ນຍົນຫັ້ນນີ້. ໂອ້ ຢູ່ລຸຍຊີອານາ ແມ່ນ ມາອາຣິໂຊນາ ມາແຕ່ອາຣິໂຊນາ ອາຣິໂຊນາ ແມ່ນ ອາຣິໂຊນາ ໂອ້ ໂຕເຂົາເຮັດໃໝ່ໆນະ ຕົກແຄມກ່ອນນັ້ນ. ອໍ ບາງຄົນກໍໄປລຸຍຊີອານາແມ່ນບໍ່? ແມ່ນ ແຕ່ເຈົ້າໄດ້ໄປອາຣິໂຊນາ ອາຣິໂຊນາ ບໍ່ ໄປລຸຍຊີອານາ ແລ້ວຈັ່ງຄ່ອຍໄປອາຣິໂຊນາ ຂຶ້ນຍົນຢູ່ຫັ້ນ. ໂອ້ ມາຂຶ້ນຍົນຢູ່ອາຣິໂຊນາ. ເຮົາຂຶ້ນຍົນຢູ່ລຸຍຊີອານາ ແລ້ວມາຕົກອັນນ່າ ອາຣິໂຊນາ ຈັ່ງຄ່ອຍມາຊື້ຮອດ. ຊັ້ນເຈົ້າຢູ່ລຸຍຊີອານານີ້ 2 ເດືອນປາຍແມ່ນບໍ່? ແຕ່ວ່າ ແລ້ວມາຢູ່ອາຣິໂຊນາດົນປານໃດ? ມາຂຶ້ນຍົນຊື່ ໆ ມາຂຶ້ນຍົນຊື່ ໆ ແລ້ວເຂົາໄປຈອດເອົາຄົນຢູ່ຫັ້ນ. ໂອ້ ຂຶ້ນຍົນຈາກລຸຍຊີອານາມາຫາອາຣິໂຊນາ. ແມ່ນ ແລ້ວກໍ ໂອ້ ໄປຕ່າງປະເທດບັດນີ້ ຫົກປະເທດ ລົງທະບຽນແມ່ນຫຍັງເກາະ ກີຕາ ກີຕາແມ່ນຫຍັງນີ້ລະ. ໂອ້ ປະເທດກີຕາ ລົງຕົວນັ້ນຕົວທຳອິດ ເຮົານີ້ແມ່ນບັດສຸດທ້າຍ. ລາວກັບຫວຽດຢູ່ໃກ້ໆກັນ. ເຂົາມາສົ່ງລາວ ບັດນັ້ນໄປສົ່ງຫວຽດ. ແມ່ນ ຖືກລະ ຄືກັບພວກເຮົາເລີຍ. ແຕ່ວ່າຍົນມາສົ່ງ ມາລົງຢູ່ລາວນີ້ ລາວ ແລ້ວຈຶ່ງຄ່ອຍໄປ ແລ້ວກໍໄປສົ່ງຄົນຫວຽດນາມຢູ່ຫວຽດ ຫວຽດເປັນຄົນສຸດທ້າຍ. ໂອ້ ໂອ້ ທໍລະມານ ທໍລະມານສາມມື້. ເຮົາສອງມື້ ໂອ້ ພວກເຈົ້າສາມມື້ ໂອ້ຍ ແຮງຫຼາບເລີຍເນາະ. ຕົນໂຕນີ້ຈະວ່າຖືກກິນແລ້ວມີກິນນະ ນຶກວ່າອັນນະ ໄປຕິດເຄື່ອງນີ້ຕາຍເຄື່ອງໜຶ່ງທີ່ນີ້ນະ. ເອົ້າ ຊູແຂ້ວບໍ່ມີ ບໍ່ມີ ແມ່ນລະ ບໍ່ມີຫຍັງ. ແຕ່ວ່າເຂົ້ານີ້ມັນຍາກກິນ ມັນກິນຂອງກິນມັນຍາກ ຈະປວດຂີ້ອີກ ໂອ້ຍ ຖືກເຂົາມັດມາເນາະ ຖືກເຂົາມັດມາເນາະ. ຖືກມັດມາ ແມ່ນແລ້ວ. ເອົ້າ ເປັນຈັ່ງໃດ ໂສ້ ໃສ່ໂສ້ ໃສ່ໂສ້ເນາະ ໂສ້ຂາ ໂສ້ແຂນ ໂສ້ ຜູກ ບໍ່ໄດ້ຜູກໃສ່ທຳມະດາເດ້ ຜູກແອວຄືກັນ. ແມ່ນລະ ສາມມື້ຢູ່ຫັ້ນ ຜູກ ບໍ່ໄດ້ແກະອອກຫວາ? ບໍ່ ມີແຕ່ຈັບໄປຖ່າຍ ຖ່າຍຈັ່ງຄ່ອຍ ເຂົາແກະອອກອັນດຽວ. ຖ້ານະ ໂອ້ ໂອ້ ເຂົາມາເຮັດໂຫດແທ້. ໂທ້ ຢູ່ເທິງຍົນ ຫັ້ນ ເຮັດກັບວ່າເປັນ criminal ເນາະ. ແມ່ນ ເຮົາບໍ່ແມ່ນ criminal ເປັນປີ 30 ປີ ເບິດໄປເລີຍ ໂທດເຮົາ. ເຮົາເຂົ້າຄຸກອີ່ຫຍັງ prison ອີ່ຫຍັງ ແລ້ວອອກມາແລ້ວເຮົາເປັນຫຍັງ. ໂອ້ ນີ້ ລຳບາກ ມັນລຳບາກຄືກັນ. ໂອ້ ເພາະວ່າ I don't want ໄປເຮັດແບບນັ້ນ ໄປຢູ່ອັນຄຸກຍັງບໍ່ ຍັງສະບາຍກວ່ານັ້ນເວີຍ ຢູ່ນັ້ນນະ ຢູ່ຄຸກຍັງສະບາຍກວ່າຫັ້ນເນາະ. ໂອ້ ບໍ່ແມ່ນ criminal ແລ້ວມາ treat ແບບ criminal ເວີຍ. ໂອ້ ພິລຶກ. ແມ່ນ ແລ້ວອີ່ຕົນພວກຊິກັບຊິມາ 4,000 ຄົນ ວ້າ ຍັງອີ່ຕົນເຂົາເຈົ້າ ເຮົາອີ່ຕົນເຮົາຢູ່ ແຕ່ຍັງອີ່ຕົນພວກເຂົາເຈົ້າ. ໂອ້ ຊັ້ນນັ້ນ ຄັນຜູ້ອັນນ່າ ອາດຊິຖືກສົ່ງມາ ສົມຄວນຊິຄິດຊື້ປີ້ຍົນມາເອງບໍ່ ຫຼືວ່າໃຫ້ເຂົາພາມາແນວນັ້ນ? Yeah, they work on it. ມັນດີກ່ອນ. ເຈົ້າຊິແນະນຳແນວໃດ? ແນະນຳແບບທີ່ວ່າມາເອງ ໃຫ້ມາເອງ ມາເອງ ຢ່າສູ່ມາທາງ ໃຫ້ເຂົາພາມາ. ມາ ແມ່ນແຫຼະ ຄັນເຂົາພາມາແລ້ວເປັນຈັ່ງຊີ້ເບິດ. ເຮີ້ຍ ເຮັດຈັ່ງໃດເຂົາມັດຄືເປັດຄືໄກ່ນີ້ຫວາ? ເຮັດຈັ່ງໃດ? ວ່າຢ່າງແມ່ນເນາະ ແມ່ນ ຄືກັບສັດ. ເຂົາເຮັດຈັ່ງໃດກໍ? ໃສ່ກັບມື ມາກໍມາຕໍ່ໃສ່ແອວນີ້ ແລ້ວກໍມາຕໍ່ໃສ່ຫັ້ນ. ລະຂຶ້ນຍົນ ແຕ່ກໍໄດ້ນັ່ງສະບາຍດີ. ບໍ່ແລ້ວ ຂາກໍຍ່າງບໍ່ໄດ້ ຍ່າງຄ່ອຍໆໄດ້ຂານີ້ນະ. ປວດແຂນ. ບໍ່ແລ້ວກໍເຂົາໄດ້ຢູ່. ໂອ້ ເຈົ້າກໍວາງໃສ່ຕັກເຈົ້າກໍໄດ້ ມັນຫຼາຍຊົ່ວໂມງໄດ໋ ຊົ່ວຊິມາຮອດລາວ. ປະມານ 3 ມື້. ແລ້ວມັນກໍມີຕັ່ງນັ່ງຫຍັງດີໆ. ນັ່ງຕັ່ງນັ່ງສະບາຍຢູ່ ກິນເຂົ້າກໍຢາກຍາກເນາະ. ຕ້ອງໄດ້ກົ້ມກິນເດ້. ກິນນະ. ໂອ້ ແລ້ວທຸກຄົນນັ້ນເປັນແນວນັ້ນໝົດ. ໝົດ. ປວດຂີ້ປວດຍ່ຽວເຮັດແນວໃດ? ປວດຍ່ຽວນີ້ເຂົາກໍພາໄປເທື່ອລະຄົນ. ຕ້ອງໄດ້ຖ້າເດ້ ຖ້າ ເປັນຄິວ. ອົດເອົາເລີຍ. ເຂົ້າໄປໃນຫັ້ນກໍ ອັນນີ້ກໍຍັງຄາຢູ່. ແມ່ນ. ມີແຕ່ຈັ່ງຊີ້ ມີແຕ່ຈັ່ງຊີ້ແຫຼະ. ແລ້ວກໍ ວ່າເຈົ້າປວດທ້າຍເອົາອອກແຂນດຽວ. ເຮັດປັນໃນໜັງເດ້. ເຮົາ ກໍແມ່ນ ເຮົາເຫັນແຕ່ຢູ່ໃນໜັງໄດ້ແບບນີ້ນະ. ປວດທ້າຍເຮັດຈັ່ງໃດກໍ? ປວດທ້າຍນີ້ເຂົາແກ້ ແລ້ວອັນນີ້ຍັງຄາໂຄໂລຢູ່. ແມ່ນ ເພາະຕົວນີ້ເຈົ້າເສັ້ນກົ້ນເດ້ເນາະ ເຈົ້າແມ່ນນະ. ອອກມາກໍບໍ່ລ້າງ ໂອ້ ອອກມານີ້ກໍບໍ່ໃຫ້ລ້າງມືເດ້. ນີ້ບໍ່ ເຂົາບໍ່ໃຫ້ລ້າງມືເດ້. ອອກມາເຈົ້າລ້າງມືບໍ່ໄດ້ ເຂົາມີອັນສີດແບບນະ ຂ້ຽວເຈີ້ມ. ເຂົາກໍບໍ່ໃຫ້ລ້າງມືເລີຍນະ. ຂີ້ຕິດມືເຂົາກໍສີດ. ແມ່ນ. ເອົາ ແມ່ນເປັນບໍ່ໃຫ້ເຮົາລ້າງມື? ບໍ່ຢາກໃຫ້ເຈົ້າເສຍເວລາແບບເອົາແກບມືອອກນະ ແຮນຄັບເຂົາບໍ່ຢາກອອກ ວ່າໄປ. ເຈົ້າຂອງບໍ່ ເຈົ້າ ອັນໜຶ່ງຍັງຄາເນາະ ເຮົາຊິໄປຖ່າຍເດ້ເນາະ. ແມ່ນ. ແລ້ວເນີ້ຍ ມືນີ້ໄດ້ ເຊັດຮຽບຮ້ອຍ ບັດມາ ເຂົ້າຄືນ ເຂົ້າກຶບໆ. ແມ່ນ. ເຂົາກໍຢືນເຈົ້າລໍຖ້າຢູ່ປະຕູເຮືອນຍົນຫັ້ນ. ກໍເຂົ້າດົນເຂົາກໍໄຂເບິ່ງອີກຊັ້ນນະ. ແມ່ນ ເຂົາໄຂຕູ້ມ້ຽນເລີຍ. ໂອ້ ມີຍິງມາສາມຄົນນຳຂ້ອຍ. ເອົາ ມີຍິງກໍມີຫວາ? ມີ ກໍມີ. ຄົນຫຍັງ? ຄົນລາວ. ຄົນລາວ. ຜູ້ຍິງຫັ້ນແປວ່າເປັນອັນນ່າ ທອມສອງຄົນ ຜູ້ໜຶ່ງຫັ້ນເປັນຍິງທຳມະດາ. ໂອ້ ມານຳກັນ. ໂອ້ ໂອເຄ. ເຂົາກໍນັ່ງຢູ່ນຳກັນແຫຼະ ບັດຂຶ້ນຍົນ ຫາກແຕ່ວ່າ ເຂົານັ່ງຂ້າງໜ້າ. ແມ່ນ ນັ່ງຂ້າງໜ້າຢູ່. ເບິ່ງ. ໂອ້ ຄຳແນະນຳຂອງເຈົ້າແມ່ນໃຫ້ຊື້ປີ້ຍົນມາເອງໂລດ. ແມ່ນ. ຢ່າສູ່ມາແບບອ້າຍ ຢ່າສູ່ມາແນວນັ້ນ. ແມ່ນ. ໂອ້ ເຈົ້າແນະນຳເນາະ ຄັນແມ່ນໃຜເຄີຍມີຄະດີແລ້ວ ແມ່ນ ແລ້ວດຽວນີ້ໃສ່ພົ້ນໂທດອີ່ຫຍັງກັນຮຽບຮ້ອຍແລ້ວ ເຮັດລາຍເຮັດການຢູ່ ຄັນຮູ້ໂຕເອງມັນ ສະໝັກມາດີກວ່າ ໃຫ້ຊື້ ເພາະເຈົ້າກໍເອົາເຄື່ອງເຈົ້າມາໄດ້ເອງ ສອງສາມຮີດ ຖ້າເຈົ້າມາຈັ່ງຊີ້ນະ ເປັນຈັ່ງຊີ້ແຫຼະ ເວົ້າໃຫ້ຟັງແລ້ວກ່ອນ ເບິດທຸກຄົນລາວກໍຍັງແບບດຽວ. ເຮົາບໍ່ມີຫຍັງມານຳເລີຍ. ຜູ້ນີ້ແມ່ນມາ ມີແຕ່ເສື້ອກັບສົ້ງ. ລຸ້ນທຳອິດແມ່ນບໍ່ ໄອ້ຄຳມານີ້? ແມ່ນ ແມ່ນ. ໜາວອີກ ຢູ່ໃນນັ້ນມີເສື້ອຄືນດຽວ ມີຈົນໜາວ. ແມ່ນ. ເຈົ້າພຸ້ນ. ໂອເຄ ຂຶ້ນໄປ ໄປອ້ອມແລ້ວຈັ່ງຄ່ອຍເຂົ້າບໍ່? ອ້ອມເບິ່ງ. ເບິ່ງດູ ລໍເບິ່ງ. ສຳພາດແລ້ວວັນນີ້ນະ. ເອົາເທົ່ານີ້ບໍ່? ບໍ່ມີຄຳຖາມອີກຫວາ? ເຮົາກໍຮູ້ເບິດທຸກສິ່ງທຸກຢ່າງແຫຼະ. Deportee ນຳກັນ. Deportee ມາ. ຈັບມືກັນເບິ່ງ ຈັບມືກັນເບິ່ງ. ອັນນີ້ລຸ້ນ First group ເດ້ໂຕນີ້. ອັນນີ້ຢູ່ Arkansas ເນາະ ອັນນີ້ຢູ່ California. ອັນນີ້ລຸ້ນເກົ່າ ອັນນີ້ລຸ້ນໃໝ່. Texas. ລຸ້ນເກົ່າລຸ້ນໃໝ່. Texas ເມືອງຫຍັງເກາະ? ອັນ Amarillo. Amarillo ເພາະວ່າມີ FC ເພິ່ນຢາກຮູ້ວ່າເມືອງອີ່ຫຍັງ. ໂອ້ ເຂົາຖາມຢູ່ Amarillo. ຄຳນີ້ຈາກອັນ Amarillo Texas ລະອ້າຍໃຫຍ່ນີ້ຈາກອັນ Fort Smith Fort Smith Arkansas. ໂອເຄ ຈະມີແນະນຳໃຫ້ໂລດເນາະ ແມ່ນໃຜມີຮູ້ສຶກວ່າ ແມ່ນ ໃຫ້ຊື້ປີ້ຍົນມາເອງໂລດ. ອັນນະ ຄັນຢູ່ໄດ້ເດີ ແນະນຳດີບໍ່? ດີຢູ່ ໝົດໝໍທ່ອມນີ້ໄປ ຊິປ່ຽນ. They go be, yeah, yeah. ນຶກເທື່ອບໍ່ໄດ້ຖືກສົ່ງມາດອກ. ດີຢູ່ ໄດ້ເຮັດວຽກຢູ່ ເຂົາກໍນຳໄປຫາ. ກໍ stay low ແຫຼະ low key. ປ່ຽນທີ່ຢູ່ ອີກຢ່າງໜຶ່ງເດີ ເນາະ ອັນຕົວທີສອງນີ້ ລີ້ຢູ່ດີກວ່າ. ໂອ້ ອັນນີ້ຄຳແນະນຳຈາກລາວ. ປິດໝໍທ່ອມນີ້ໄປນີ້ຕ້ອງປ່ຽນແນ່ນອນ. ອັນນີ້ເຮົາເຮັດຄວາມຊື່ເນາະ ໄປແຈ້ງ ໄປແຈ້ງ ເຂົາຮູ້ໝົດ. ແຕ່ຄັນສົມມຸດວິດໝໍທ່ອມແລ້ວ ມັນທີມງານໝໍໄດ້ອີກບາດນີ້ ແກ້ງໝໍໄດ້ອີກ ກໍຊິຄືເກົ່າອີກເດ້. ຂ້ອຍໄດ້ໄປແຈ້ງນະ ໄປແຈ້ງທິດນີ້ບໍ ມັນວ່າໂອເຄເດີ ເຈົ້າບໍ່ເປັນຫຍັງເດີ ແລະປີໜ້າເຈົ້າມາແຈ້ງໃໝ່. ເຮົາກໍກັບຄືນໄປເຮັດວຽກ ວ່າຊິໄປ Walmart ວັນເສົານະ ເຂົາມາຈອດຢູ່ກົ້ນພີ້ເລີຍ. ໂອ້ ວ່ານ້ຳຕາເມຍຍ້ອຍຍ້ອມໆ ລະ ເຮົາກໍທຳໃຈແລ້ວວ່າຊິວ່າ ໂອ້ ເຂົາມາຈັ່ງຊີ້ເຮົາຕ້ອງໄດ້ໄປ. ແມ່ນໆ ເຮົາເຮັດຫຍັງບໍ່ໄດ້ເດ້ ຈຳເປັນແລ້ວ. ແມ່ນ ເຮົາກໍທຳໃຈໄວ້ລະ ແຕ່ເຂົາບໍ່ເອົາເຮົາ ແຕ່ເຂົາຍັງມາເອົາຢູ່ເຮືອນຢູ່. ເຂົາ ຢ່າງວ່າເຈົ້າຊິໄປລີ້ຢູ່ໃສ ເຂົາຊອກຈອບເອົາ. ໂອ້ ເຂົາຮູ້ງານ. ເຮັດບ່ອນເຮັດລາເຮັດການກໍບໍ່ລອດ. ໂອ້ ດີຢູ່ດີ. ໂຕ direct ທີສອງດີຢູ່ ແນະນຳ. ຄັນແມ່ນຈະໃຫ້ເຂົາໄປຈັບນີ້ ໂອ້ ລຳບາກຍາກ. ແລ້ວຫຼັງຈາກເຂົາເຈົ້າຈັບຫັ້ນ ດົນປານໃດຈຶ່ງໄດ້ມາລາວ? ມັນຂັ້ນຕອນແນວໃດ? ຂັ້ນຕອນນີ້ເຂົາຊິໄປ ເຈົ້າໄປ ອັນນ່າ ເຊັກອິນ ແບບທີ່ວ່າຖ່າຍຮູບຖ່າຍຮອຍ ແລ້ວເຂົາໄປຫາຄຸກ ໄປຢູ່ຈຳຄຸກທັງສອງສາມມື້ ກ່ອນເຂົາຊິມາເອົາເຈົ້າ ເອົາໄປໄວ້ໃນຄຸກ ເອົາໄປໄວ້ຫັ້ນກ່ອນ. ແມ່ນ ເຂົາແລ່ນ paperwork ກ່ອນ. ແມ່ນແຫຼະ ແລ້ວເຂົາກໍເອົາເຈົ້າ ແລ້ວຈຶ່ງຄ່ອຍໄປຮັບລາຍຄຸກ ແລ້ວຈຶ່ງຄ່ອຍຊິໄປລຸຍຊຽນນາ. ໂອເຄ. ແຕ່ວ່າກ່ອນຈະຊິໄປຮອດລຸຍຊຽນນານີ້ ຄົນແມັກນີ້ ຄົນລາວມົ້ງສາມສີ່ຄົນນີ້ ແມັກແມ່ນ 20 ຂຶ້ນລົດບັສຊິໄປລຸຍຊຽນນາ. ໂອ້ ແມັກຫຼາຍ. ແມັກກໍຖືກສົ່ງກັບຄືກັນ. ໂອ້ຍ ແຮງຫຼາຍເນາະ. ເອົາ ແລ້ວບັດນີ້ດົນປານໃດ ເອົາ ກ່ອນຊິໄດ້ຂຶ້ນຍົນມາພີ້? ໄປຮອດລຸຍຊຽນນາ ເຂົາຢູ່ 2 ເດືອນເຄິ່ງ. ໂອ້ ກໍຍັງວ່າ ໂອ້ It is depend. ເອົ້າ 2 ເດືອນເຄິ່ງ ຈັກເດືອນແທ້ ເຈົ້າຈັ່ງຊິໄດ້ຂຶ້ນຍົນມາລາວ? ໄດ້ຍິນ ຫຼັງຈາກເຂົາໄປເອົາເຈົ້າຢູ່ ໄດ້ຍິນເຂົາບອກວ່ານະ ຄົນລາວນີ້ເຂົາບໍ່ຢາກໃຫ້ເກີນ 3 ເດືອນ ຄັນເຈົ້າມີພາສປອດເດ້ ຄັນບໍ່ມີພາສປອດຢູ່ດົນ. ສຳລັບເຈົ້າເດ ຢູ່ດົນປານໃດ? 2 ເດືອນເຄິ່ງ ຢູ່ຫັ້ນ. ໂອ້ ກໍສົມພໍແລ້ວ ເຈົ້າແນະນຳວ່າໃຜມີເງື່ອນໄຂແລ້ວໃຫ້ຊື້ປີ້ຍົນເອົາຕົວເອງມາໂລດ. ຄັນ ຢ່າສູ່ໄປເປັນ ຢ່າສູ່ໃຫ້ເຂົາໄປຈັບ ຢ່າສູ່ໃຫ້ເຂົາໄປຈັບຄືອ້າຍຊະ. ແມ່ນ. ແລ້ວໄປຢູ່ຫັ້ນ 2 ເດືອນເຄິ່ງອີກ. ແມ່ນ. ຫຼືວ່າຄັນລີ້ໄດ້ລີ້ໄປວ່າຊັ້ນ. ຄັນລີ້ດີດີ ດີ ໃຫ້ມັນວິດ 2 ປີນີ້ດີທີ່ສຸດ. ໂອ້ ບໍ່ແທ້ເດ້ ຫຼິ້ນໝາກລີ້ເອົາ ຫຼິ້ນໝາກລີ້ເອົາ ເຮັດຈັ່ງໃດ? ໄປ 4,000 ຄົນເນາະ ອັນນີ້ຫາກໍໄດ້ 200 ຄົນ ບໍ່ຮອດ ບໍ່ທັນໄດ້ປາຍ. ເອົາແບບໄປມາໄຮ້ຮ່ອງຮອຍຫວາ? ແມ່ນ ພວກນັ້ນແບບບໍ່ມີຮ່ອງຮອຍ. ໂອ້ ແບບຄັນຕາມທີ່ເຈົ້າ ເອົານ້ຳ ເອົານ້ຳ ໄດ້ແລ້ວ ໄດ້ແລ້ວ ໄປ ເພິ່ນໃຫ້ແລ້ວ ເອົາຂຶ້ນໄປນັ່ງເທິງບອກເພິ່ນ. ໂອ້ ເພິ່ນເອົາໃຫ້ແລ້ວ. ເຈົ້າຊິໃຫ້ໄປນີ້ ຊິບອກ ໃຫ້ໃຫຍ່ ໃຫ້ໃຫຍ່ເລາະເບິ່ງດູວ່າ ໂທ້ ເຮົາຄັກຫຼາຍນີ້. ແຈນີ້ກ່ອນບໍ? ລ້ຽງໄກ່ກິນອັນນີ້ນະ ໄກ່. ໂອ້ ລ້ຽງໄກ່ເນາະ. ໂຊກດີນີ້. ເອົາ ມີ ເພິ່ນຮັກຄືພີ່ນ້ອງແທ້ ດີ ແຕ່ທາງເມຍ. ດີ ສະປອນເຊີມາໃຫ້ບໍ່? ແມ່ນ. ແຕ່ວ່າອ້າຍໃຫຍ່ນີ້ໄປອາເມລິກາແຕ່ ໂອ້ ຂ້ອຍ 14 ປີ. 14 ປີ ແຕ່ ແມ່ນນະ 78 79 78 ແລ້ວບໍ່ເຄີຍມາລາວຈັກເທື່ອ? ບໍ່. ໂອ້ ຄືລຸ້ນເຮົານີ້. ບໍ່ເຄີຍມາ. ເຮົາກໍຢູ່ພະນັດນິຄົມຍັງກັນເບິດຫັ້ນແຫຼະເນາະ. ມີຕົ້ນໝາກມີເນາະ. ເບິດເຮົາກໍຍັງນາຍດີ. ມີເປັນຢູ່. ໝາກມີ ໂທ້ ຄືຊິວ່າຍັງໝາກມ່ວງບໍ່ທັນເປັນ. ໝາກມ່ວງດຽວນີ້ ຢາກເບິດຍາມ. ດຽວນີ້ຄັນຢາກກິນໝາກມ່ວງມີແຕ່ໄດ້ອອກຕະຫຼາດ. ໝາກແຂ້ງ ໝາກເຂືອ ໝາກຫຸ່ງ ມີ ໂອ້ ໝາກສີດາ. ມີຕົ້ນຂີ້ຫູດເນາະ. ໝາກຍົມ. ໂທ້ ເພິ່ນມີຄົບເບິດນີ້ນີ້. ມີ ຄັກຫຼາຍ. ຍັງວ່າໂຊກດີ ໂອ້ ໂຊກດີ ໂຊກດີຫຼາຍ. ອັນນີ້ແຫຼະບ້ານເມືອງຂອງເຮົາເນາະ. ເຮົາໄດ້ກັບມາເຫັນແລ້ວກະເປັນຕາສະອອນ. ແມ່ນ ເປັນໝາກມ່ວງ ນີ້ແມ່ນຕົ້ນໄຜ່ເນາະ ສີດາ. ເອົາໝາກພ້າວອ່ອນ ຂຶ້ນເອົາໝາກພ້າວອ່ອນກິນບໍ່ ກ່ອນຊິເມືອເນາະ. ໂອ້ ສີດາ ໝາກສີດາກໍເບິດບຸລຸນນະ. ອັນແປວ່າຜູ້ອັນຢູ່ບ້ານນີ້ເປັນຫຍັງກໍ ເປັນ ເອື້ອຍຂອງແມ່ ເອື້ອຍຂອງແມ່ຫວາ? ແມ່ ເອື້ອຍຂອງລາວ ເອື້ອຍຂອງເມຍ. ໂອ້ ເອື້ອຍເມຍ. ແມ່ນ ລາວເປັນນ້ອງ. ເຮົາລະຮ້ອງເພິ່ນປ້າ. ໂອ້ ເຮືອນນີ້ແມ່ນອັນນ່າ ເຮືອນລູກຂອງປ້າ ວ່າໄປ. ໂອ້ ລູກຂອງເອື້ອຍເມຍເນາະ. ແມ່ນ. ນ້ອງວ່າຊິຂຸດໄມ້ ຄັນຢູ່ນີ້ລະຊິຂຸດໄມ້ເອົາປາມາໃສ່ ຂຸດໃຫ້ມັນເລິກໆ. ຄືວ່າຊັ້ນແຫຼະ ອັນທາງນີ້ ນີ້ກົກໄກ່ນະ ໄປຝາກນຳ. ໂອ້ ທາງເພິ່ນກໍມີກໍໄຜ່ເນາະ. ອັນນ່າ ແມ່ນຂອງເຮົາ. ແປວ່າຂ້າມກໍໄຜ່ຫັ້ນໄປຫັ້ນເປັນດິນເຂົາເຈົ້າບໍ່? ນາ ແມ່ນ ເປັນໄຮ່ນາເນາະ. ລ້ຽງໄກ່ນຳເນາະ. ແມ່ນ ແຕ່ກີ້ເພິ່ນລ້ຽງເປັດ. ເປັດນຳ ບັດນີ້ເອົາແຕ່ໄກ່ໄວ້. ມັນໄຄເນາະ ອັນນີ້ຕົ້ນມັນຕົ້ນ. ໂອ້ ດິນເພິ່ນກວ້າງ ກວ້າງດີ. ອັນນີ້ສຸມພໍດີນີ້ ສຸມພໍດີ. ອັນນີ້ເປັນບ້ານທ່າງ່ອນແມ່ນບໍ່? ແມ່ນ. ບໍ່ ອັນນີ້ແມ່ນອັນນ່າ ໂນນສະອາດ. ໂນນສະອາດ. ແມ່ນ ໂນນສະອາດ ຫາກແຕ່ວ່າຂຶ້ນກັບອັນນ່າ ຂຶ້ນກັບອັນ ເມືອງນີ້ຂຶ້ນກັບອັນນ່າ ໂອ້ຍ ທ່າງ່ອນ. ທ່າງ່ອນ. ແມ່ນ. ໜອງນີ້ບໍ່ ກົບເຕັມລົງ. ໂອ້ ມີກົບພຸ້ນນະ. ແມ່ນ ແຕ່ກີ້ເພິ່ນລ້ຽງກົບເດ້. ໂອ້ ສະກໍມີ. ນີ້ແຫຼະ ອັນນີ້ມັນຕົ້ນໝາກລິ້ນໄມ້. ແບບນັ້ນ. ໂອ້. ມັນຫາກບໍ່ເປັນໝາກຍາມນີ້ນະ. ມາພໍດີຖືກມັນບໍ່ຍາກໝາກ. ເຈົ້າກໍຮູ້ວ່າຂ້ອຍມາຢູ່ລາວນີ້. ຮູ້ ເພາະວ່າຕິດຕາມບັນດາຊ່ອງເຈົ້າຢູ່ເລື້ອຍເລີຍ. ໂອ້ ເລີຍລະ. ອັນນີ້ແຫຼະແມ່ນຕົ້ນອ້ອຍເນາະ. ເປັນຈັ່ງໃດ ອັນພໍ່ເປີ້ຍຫຍັງຢູ່ທາງບ້ານອາກັນຊໍພຸ້ນ? ຄືເກົ່ານະ ເພິ່ນຢາກໂຊໜ້ອຍໜຶ່ງ ເພາະເຈັບຫຼັງ. ໂອ້. ແຕ່ອັນນ່າ ອ້າຍສຽກກະຊິມາເດືອນໜ້ານີ້ຄືກັນ. ອັນເປັນໝູ່ກັບເອື້ອຍນະ. ແລະພໍ່ເຖົ້າຊິມາທິດໜ້າ. ພໍ່ເຖົ້າເມຍ. ອັນນີ້ຕົ້ນອ້ອຍເນາະ ອັນນີ້ມັນຕົ້ນດອກແຄ. ໂອ້ ອັນ ນ່າ ຄັກດີ. ຜູ້ໃດກໍເປັນຫ່ວງ ຢາກມາຢ້ຽມ ກໍຄືຈັ່ງຊັ້ນແຫຼະ. ເຮົາກໍໄດ້ທຳໃຈໄວ້. ກໍແມ່ນຫັ້ນແຫຼະ ມັນເປັນໄປແລ້ວເດ້. ໃຫ້ມັນຜ່ອນໆລົງຈັກໜ້ອຍເນາະ. ອັນນີ້ແມ່ນເຮືອນຫ້ອງແຖວ. ໂອ້ ຫ້ອງແຖວ. ມັນກະຈັ່ງຊີ້ແຫຼະ. ວ່າຊິຕັດຫຍ້າ ຫາກບໍ່ໄດ້ຕັດ ຕັດອັນເຮືອນອັນນ່າ ນ້ອງສາວກ່ອນ. ມັນໄປຕັດ ຫາກມາແລ້ວຕັດຫຍ້ານີ້ກໍໄດ້. ເຮົາບໍ່ມີວຽກເນາະ ກໍຊ່ອຍເພິ່ນໄປເນາະ. ແລະອັນ ອ້າຍຄິດວ່າຈັ່ງໃດ ແຜນອະນາຄົດທາງໜ້ານີ້ ຄິດຊິເຮັດຈັ່ງໃດ? ແຜນນີ້ຄືວ່າຊິຖ້າເມຍມາກ່ອນ. ຖ້າເມຍມາກ່ອນເນາະ. ເບິ່ງແຜນທີ່ແບບເຮົາຊິຢູ່ ຢາກຢູ່ໃສ ເຮົາຕັດສິນໃຈບໍ່ໄດ້ຄົນດຽວ ເພິ່ນລະວ່າຢູ່ນີ້ສາກ່ອນນະ. ແປວ່າເມຍນີ້ກໍຕັດສິນໃຈຊິບໍ່ຢູ່ອາເມລິກາແລ້ວເນາະ? ບໍ່ ແຕ່ຕ້ອງໄດ້ຊິຂາຍເຮືອນສາກ່ອນ ເຮືອນເຮົາກໍຈ່າຍເບິດແລ້ວ ມີແຕ່ອັນ ຖ້າຂາຍເຮືອນກັບລົດ. ໂອ້ ຂ້ອຍເຊັນຊື່ໃຫ້ລາວເບິດເດ້. ໂອ້ ອັນນີ້ເປັນຕົ້ນກະຖິນເນາະ. ກະຖິນຍັງເປັນ ກຳລັງຈັດແຈງວ່າຊິເຮັດແນວໃດ ເຮົາຊິໄປຢູ່ໃສ ເຮົາຕ້ອງທັງສອງ ແມ່ນ ຄົນ ເຮົາຕົກລົງກັນ ຈັ່ງຄ່ອຍໄປຢູ່ໄດ້ເນາະ. ແມ່ນ. ຖ້າເຮົາຄົນດຽວມັນກໍຕັດສິນໃຈບໍ່ໄດ້ ມັນຕ້ອງສອງຄົນ. ບໍ່ໄດ້ແຫຼະ ເຈົ້າກໍບໍ່ເຄີຍຢູ່ນີ້. ແມ່ນ ເຄີຍຢູ່ແຕ່ຕອນຍັງນ້ອຍເພິ່ນ. ບໍ່ໄດ້ ດຽວນີ້ນີ້ບໍ່ຮູ້ຈັກໄປເລີຍ ມືດຕຶບ ແຕ່ຍັງໂຊກດີຢູ່ວ່າ ໂຊກດີເນາະ. ເບິ່ງບັກຂຽບນີ້ຍັງເປັນເດ້. ບໍ່ ຂຽບ. ມັນກໍຢູ່ໄກເມືອງຈັກໜ້ອຍເນາະ. ແຕ່ ກໍບໍ່ເປັນຫຍັງ ອັນຢູ່ໃກ້ອັນທາງອ່ອນນີ້ ໄປໃສກໍໄດ້ອອກໄປທາງໃຫຍ່ ຕ້ອງຖືກຍ່າງໃຫຍ່ແລ້ວມັນກໍໄປໄດ້. ຕົ້ນຂຽບຍັງເປັນຢູ່ນີ້. ໂອ້ ບັກຂຽບເປັນ. ນີ້ ມັນຍັງນ້ອຍລະ. ອັນນີ້ມັນເປັນຕາກິນແລ້ວວ່າຍັງເນາະ. ນີ້ແຫຼະ ເຮົາຄິດວ່າໄດ້ມາແບບຊີ້ ເຮົາກໍຄິດວ່າຕ່າງຊິແບບຕັ້ງຕົນຕັ້ງໂຕ ຣີທາຍຢູ່ພີ້ເລີຍເນາະ. ແມ່ນ ພໍດີ ຟີລຣີທາຍຂ້ອຍນະ. ໂອ້ ຟີລຣີທາຍລະ ຟີລຟອມລະ ຟີລຟອມລະ ເງິນບໍ່ໄດ້ກິນ. ໂອ້ ມັນນຳທັນ ເຂົາເຮັດເສັ້ນ ມັນເຮັດຄັກ ເຂົາເຮັດຄັກ ເຮັດວຽກກັນ ແປວ່າເຈົ້າຍັງເຮັດວຽກຢູ່ເດ້ເນາະ? ໂອ້ຍ ກໍເຮັດວຽກຄືເຈົ້າເຫັນແຫຼະ ໄປ ໂອ້ ວ່າມັນຕັບລຳ ບໍ່ມີເງິນເທົ່າແລ້ວບັດນີ້. ວ້າວ ເຮັດວຽກມາຫຼາຍປີເນາະ. ໄປເຂົ້າໄປໃນ. ເກືອບໄດ້ກິນເງິນຣີທາຍ. ຄືຊິແມ່ນມັນເຫັນຟອມມາສົ່ງໄປກິນເງິນເທົ່າ. ເອີ ເຂົາສະຫຼາດເດ້. ມັນໜີຊະແມ່ບໍ? ພຸ້ນນະ ຄັນມາອີກປີໜ້າ ເພິ່ນວ່າເພິ່ນຊິປູກກົກໄມ້ຂຶ້ນມາເດ້ເນາະ. ໂອ້ຍ ບໍ່ຕ້ອງແກ່ແລ້ວນະ. ເອີ ໂອ້ຍ ບໍ່ແກ່ແລ້ວໄປ. ໂອ້ ງາມ ໃຫ້ເຮືອນເພິ່ນ ແອເຢັນຈຽບໆເລີຍ. ໂອ້ ທີ່ໂທບອກຂ້າງໆ ເພິ່ນເດ້. ບຸນຫຼາຍ. ນີ້ແຫຼະ ທີລະອັນນີ້ເພິ່ນໃຫ້ຢູ່ຫ້ອງນີ້ ຫ້ອງນອນ. ຢ່າງດີ. ບ້ານນີ້ຈັກຫ້ອງນອນນີ້ນະ? ສາມຫ້ອງນອນ. ສາມຫ້ອງນອນ. ແມ່ນ ສາມຫ້ອງນອນ. ຫ້ອງນ້ຳເດ? ຫ້ອງນ້ຳໜຶ່ງ ສອງ ສາມຫ້ອງນ້ຳ. ສາມຫ້ອງນ້ຳ. ໂອ້ ໂອ້ ບ້ານນີ້ກໍງາມດີ. ງາມ. ບຸນເຮົາ. ນີ້ແມ່ນຫ້ອງເຮົາ. ເອີ ຄັນຢາກເຂົ້າໄປເບິ່ງກໍໄດ້. ມາເບິ່ງດູ ຫ້ອງອັນ ຫ້ອງອົບພະຍົບ. ຫ້ອງອ້າຍບ່າວອັນນ່າ ຖືກສົ່ງກັບ. ເອີ ອ້າຍບ່າວອາກັນຊໍເນາະ. ມີທີວີຢ່າງດີແລ້ວ ເຂົາເອົາທີວີມາໃຫ້. ໂອ້ ກໍໂອເຄ ກໍສ່ຳກັບນອນໂຮງແຮມພຸ້ນລະນີ້. ມີອັນນ່າ ແອ ມີທີວີກັນ ຂອບສາທຸເປັນມາ. ຊິເປັນຈັ່ງໃດ ເຈົ້າກໍຍັງມີບຸນຢູ່. ເນຍ ແມ່ນ. ມື້ນີ້ເພິ່ນກໍໄດ້ຕ້ອນຮັບພວກເຮົາ. ອັນນີ້ຊິເປັນອາຫານ ຫວຽດນາມ. ຫວຽດນາມບໍ? ໂອ້ ແໜມເນືອງ. ແໜມເນືອງເນາະ. ແໜມເນືອງ. ໂອ້ ອາຫານດີເພື່ອສຸຂະພາບນີ້. Healthy salad. ເຫຍົາເຮົາກິນຜັກນະ. Salad. ຄົນບໍ່ມັກກິນຜັກບໍເຈົ້າ? ໂອ້ ກໍມັກແຫຼະເນາະ. ມັກເນາະ. ມັກລອງກິນຜັກເລີຍ. ຜູ້ໃດໄດ້ມາກະຮູ້ສຶກວ່າຄັກເນາະ ມັກ ກະແບບ ຖາມລາວແລ້ວວ່າ ສຳພາດລາວແລ້ວວ່າ ຄວາມຮູ້ສຶກເປັນຈັ່ງໃດ? ເອີ ຮູ້ສຶກແບບວ່າ ສອງທິດມາຢູ່ນີ້ ຟີລແບບທີ່ວ່າເຮົາພໍຢູ່ໄດ້. ໂອ້ ພໍຢູ່ໄດ້ ແຕ່ຈັກໜ້ອຍເຮົາກໍຊິລຶ້ງໄປ ກໍແບບວ່າຊິເປັນຈັ່ງຊີ້. ແຕ່ດຽວນີ້ເຮົາກໍເກືອບວ່າຈັ່ງຊີ້ແຫຼະ. ໂອ້ ເກືອບວ່າ ກໍແມ່ນ ກໍແບບເຮົານີ້ແຫຼະ ເຮົາກໍທ່ຽວໄປທ່ຽວມາ ກໍຍ້ອນວ່າປະເທດລາວກໍເປັນປະເທດທີ່ສວຍງາມ. ແມ່ນ ຫຼາຍສິ່ງຫຼາຍຢ່າງມັນກໍຖືກໃຈເຮົາເດ້ ບໍ່ວ່າຈະເປັນອາຫານການກິນ ຫຼືວ່າບ່ອນພັກບ່ອນເຊົາ ໂຮເທວຫຍັງກໍຖືກ. ມັນກໍເຮັດໃຫ້ເຮົາຕິດໃຈ ແລ້ວເຮົາກໍທ່ຽວມາ ແລ້ວກໍຫຼາຍຄົນທີ່ໄດ້ຖືກສົ່ງກັບມານີ້ຄືກັນ ຫຼາຍຄົນກໍມັກ ແບບຄຳນີ້ລາວກໍມັກຄືກັນ ຫາກແຕ່ວ່າບັນຫາແນວດຽວແບບລູກເມຍ. ເອີ ຄິດຮອດລູກເມຍ. ເອີ ຄິດຮອດລູກເມຍ ຄັນລູກເມຍໄດ້ມານຳກໍຊິດີແນວໜຶ່ງເນາະ. ໃສ່ຫຼາຍໆໂລດ. ລາວກໍຂາດ ບ່ວງຕັກ ຄວາມອົບອຸ່ນເດ້. ແຊບ. ຄິດຮອດລູກ ຄິດຮອດເມຍເນາະ. ບັນຫາຕົວນີ້ແຫຼະ ເລື່ອງຢູ່ນີ້ ໂອ້ຍ ສະບາຍ. ຄວາມຈິງ. ແມ່ນບໍ່? ເຈົ້າກໍຄິດແນວນັ້ນບໍ່? ຖືກຕ້ອງ. ເຈົ້າກໍກິນໃຫ້ຂ້ອຍເບິ່ງແດ່ດູຊັ້ນນີ້. ຂ້ອຍກິນມາແຕ່ໜຶ່ງເລີຍ. ຄຳສອງຄຳໃຫ້ອ້າຍເບິ່ງແດ່ດູ. ໂອ້ຍ ເອົາ ເອົາໂລດ ເອົາໂລດ ເອົາເບິ່ງເລີຍ. ມັນຊິເຮັດໃຫ້ມັນ ພັນກິນກັນເລີຍ ໄດ້ກິນເລີຍ. ມາຄຳແດ່ ດຽວເອົາຕົວນ້ອຍ. ແຊບເລີຍ. ໂຈ້ເດ້ ບໍ່ລອງຈັກຄຳ. ເອົາເລີຍ ເອົາກັນໂລດ. ໂຈ້ມືຂາ. ເອົາໃສ່ຫຼາຍໆຊີ້ນມັນກໍແຊບ ໃສ່ຊີ້ນດຽວບໍ່ແຊບ. ໃສ່ຫຼາຍໆບໍ່ ໂອ້ ຢ້ານມັນເບິດກ່ອນນະ ໃສ່ຫຼາຍ. ໂອ້ຍ ໄປ. ໂອ້ ຄຳກໍມາກິນເນາະ ໄຂ່ລູກ. ອັນນີ້ນ້ຳແຈ່ວໄຂ່ລູກ. ເບິດ ເບິດ ບໍ່ຕິ. ອັນນີ້ມື້ຄືນນີ້ໄຂ່ລູກ. ໃກ້ໆ ນ້ຳແຈ່ວ ແຈ່ວໄຂ່ລູກ. ເອົາແຈ່ວແໜມເນືອງໃສ່ກໍແຊບ. ເຈົ້າກໍເຄີຍເຫັນຂ້ອຍຢູ່ຫວາ? ບໍ່ແຫຼະ ເຫັນ ບໍ່ເຫັນຫວາ? ບໍ່ ເຫັນແຕ່ໂຕເຈົ້າມາຢ້ຽມເຈົ້າ ເຈົ້າໄປເຮືອນເຈົ້າເນາະ. ໂອ້ ເຈົ້າເບິ່ງຢູທູບ. ແມ່ນ ເຫັນຢູ່ຢູທູບ. ແມ່ນ. ຍັງວ່າ ໂອ້ ໄດ້ໂຊເຟີດີຊ່ຳນີ້ ຫ້ວຍ ຫ້ວຍ ເຕີມນ້ຳມັນໃຫ້ແລ້ວກໍພາໄປເລີຍ. ແບບວ່າຢ້ານເພິ່ນບີຊີຢູ່ ກໍຊິບໍ່ຢາກອັນນ່າ ກວນເພິ່ນຫຼາຍ. ຜ່ານພຸ້ນ ວົນທາງຢູ່ ຜູ້ສາວອາເມລິກາ. ຜູ້ສາວອາເມລິກາ ລົມຜູ້ສາວ ລົມຜູ້ບ່າວລາວ ບັດສົ່ງເງິນມາໃຫ້ຜູ້ບ່າວລາວກິນ ມີຜູ້ດຽວນີ້ແຫຼະ. ສ່ວນຫຼາຍມີແຕ່ຜູ້ບ່າວອາເມລິກາສົ່ງເງິນມາໃຫ້. ບັດນີ້ຜູ້ສາວອາເມລິກາສົ່ງເງິນໄປໃຫ້ຜູ້ບ່າວອາເມລິການີ້ຫາຍາກເດ້. ຄັ້ງແລກເລີຍນີ້ນະ. ແມ່ນ ໆ ລົມສາຍຈົນຮ້ອນພຸ້ນແຫຼະ. ມາຖືກເຈົ້າຂອງບັດນີ້. ກຳລັງ ກໍຊ່ອຍກັນ ໂຈ ໂຈຊ່ອຍ. ເຈົ້າບໍ່ຢາກເຮັດຢູທູບບໍ່? ໂອ້ຍ ບໍ່ ເວົ້າບໍ່ເປັນ ເວົ້າບໍ່ເປັນ. ໂອ້ຍ ມີແຕ່ນະ ຍິນດີ ແມ່ນ ຜູ້ໃດເຮັດໄດ້ຊິສະໜັບ ສະໜູນ. ແມ່ນໃຜກໍບໍ່ເປັນມາແຕ່ໃນທ້ອງເນາະ. ຂ້ອຍກໍ ຄັນເວົ້າເລື່ອງເວົ້ານີ້ ຂ້ອຍແຮ່ງ ຂ້ອຍວ່າອ້າຍໂຈ້ນີ້ຕ້ອງເປັນຄົນຂີ້ອາຍ. ຂ້ອຍເບິ່ງອ້າຍໂຈ້ນີ້ ລາວເປັນຄົນບໍ່ມັກປາກ. ແລະກໍ ຂ້ອຍຄົນບໍ່ມັກປາກຢູ່ແລ້ວ. ແຕ່ດຽວນີ້ລາວເວົ້າເກັ່ງ. ບໍ່ເກັ່ງນະ ກໍຍັງບໍ່ເກັ່ງ. ບໍ່ ໝໍສັ່ງເວົ້າເດ້. ໃກ້ແລ້ວ ໃກ້ແລ້ວ. ແຕ່ວ່າຕາມເທັກສະໄຕໝໍ ອັນໝໍນີ້ເປັນຄົນບໍ່ມັກປາກ ອ້າຍໂຈ້. ແຕ່ວ່າໃກ້ແລ້ວ ແຕ່ວ່າໝໍກໍພັດທະນາຕົວເອງ ໃຫ້ ຄົນຕິດຕາມໄປເຂົາກໍໃກ້ແລ້ວ ວ່າຮູ້ຈັກວ່າເພິ່ນຊິເວົ້າຫຍັງ. ແຕ່ວ່າຜູ້ນີ້ນີ້ ໂອ້ ເກັ່ງນີ້. ຄຳນີ້ເກັ່ງ. ໝໍຄຳ ຊ່ອງ Welcome Back Laos. ຄຳນີ້ຊ່າງເວົ້າຊ່າງຈາ ແລະຄຳເປັນຄົນສະຫຼາດ. ຢ່າມັນຍອມ ແລະກໍມີລູກສິດລູກຫຍັງຢູ່ ມີຄົນຊິຕິດຕາມ. ໄດ້ກັນແລ້ວຫວາ? ໄດ້ລະ. ຢູທູບຫວາ? ໄດ້ທັງອັນນ່າ ທັງຢູທູບ ເຟສບຸກ ໄດ້ທັງເຟສບຸກ. ໂອເຄ ຊັ້ນໄປ ບັດນີ້ເຮົາ ແມ່ນອັນນ່າ ຫ້ອງນ້ຳທາງນອກກໍມີບໍ່? ຕູ້ຫຼອດ ຍິງກະຕ່າຍ ນີ້ຫວາ ເບື້ອງນັ້ນຫວາ? ເຂົ້າຫາກັນ ໂດຍ. ອັນນີ້ແມ່ນລຸງຫຼອດເນາະ. ມາຂອບໃຈເພິ່ນພີ້ກ່ອນ. ຂອບໃຈຫຼາຍໆເດີ. ເບິ່ງແຕ່ຄລິບເພິ່ນ ຄລິບ ຂອບໃຈຫຼາຍໆເດີ. ຂອບໃຈເພິ່ນກ່ອນ ເພິ່ນໄດ້ແຕ່ງຢູ່ແຕ່ງກິນໃຫ້ເຮົາ. ນີ້ເປັນເຈົ້າຂອງເຮືອນ. ຂອບໃຈຫຼາຍໆເດີ ຂອບໃຈ ຂອບໃຈຫຼາຍໆ. ອ້າວ ແມ່ນລະ ນ້ອງຊາຍບອກແລ້ວ. ອັນນີ້ແມ່ນອັນນ່າ ຂອບໃຈຫຼາຍໆເດີ. ອັນນີ້ຊື່ກຸ້ງ ເຈົ້າຂອງເຮືອນຊື່ກຸ້ງ. ບໍ່ເປັນຫຍັງ ໂອ້ ເມເນາະ ຜົວ. ຮະ? ອັນນີ້ຜູ້ນີ້ເພິ່ນມາຢາມ. ໂອ້ ໂອເຄ ເຈົ້າຂອງເຮືອນໃຈດີຫຼາຍ ເທກແຄ. ຂອບໃຈ ຂອບໃຈ ຂອບໃຈຫຼາຍໆ ສະຫຼະເວລາມາຫຼິ້ນ. ມື້ໜ້າເຈີກັນໃໝ່. ໂອເຄ. ມີແຕ່ຄົນ ໂອ້ ດີ. ໂອ້ ກໍຍັງວ່າຕົກຖັງເຂົ້າສານ ສຸພາບຮຽບຮ້ອຍ. ບຸນຫຼາຍ ຖ້າບຸນຫຼາຍ. ໂອ້ ນາງສຸກ ນາງວາສະໜາ ຖ້າບຸນຫຼາຍ. ໂອ້ ລູກອອກມາໄດ້ຊື່ຫຍັງ? ໂອ້ ຊື່ນະ ທະວີສັກ. ໂອ້ຍ ຢອກເວົ້າ. ໂອເຄເດີ ກັບກັນເດີ ຂອບໃຈຫຼາຍໆ. ໂດຍ ໂດຍ ໂອເຄ. ໂອ້ ຄັກຫຼາຍບ້ານນີ້. ໂອ້ ສະອອນດິນເພິ່ນນີ້ນະ. ດິນກວ້າງຫຼາຍ. ມື້ນີ້ເຮົາກະດີໃຈເນາະ ໄດ້ມາເຈີອ້າຍແອ ອ້າຍແອໃຫຍ່ ມາຈາກລັດອາກັນຊໍ. ຟອດສະມິດ ມາຈາກເມືອງຟອດສະມິດ. ພີ່ນ້ອງຢູ່ຟອດສະມິດ ອາກັນຊໍ ກະຈື່ໜ້າຈື່ຕາເພິ່ນໄດ້ເນາະ. ເພິ່ນກະເປັນຄົນ ອັນນ່າ ມີຊື່ສຽງ ໂອ້ຍ ນັກຮ້ອງ ນັກຮ້ອງເມືອງຟອດສະມິດ. ຄາຣາໂອເກະ ຟອດສະມິດ. ເຮົາກໍຮູ້ຈັກເພິ່ນມາຫຼາຍປີແລ້ວ ຫາກແຕ່ວ່າເຮົາໜີຈາກອາກັນຊໍປີ 2017 ແລ້ວກໍບໍ່ໄດ້ເຫັນກັນ ອັນ ແຕ່ພຸ້ນລະ ແຕ່ປີ 2017 ສະບາຍດີເດີພວກອາກັນຊໍເດີ. ຈັ່ງໃດກໍຊິໄດ້ເຫັນກັນຢູ່ມື້ໜຶ່ງ. ຜູ້ໃດໄດ້ມາຢ້ຽມຢາມປະເທດລາວເນາະ ມາເດີ ກໍຕິດຕໍ່ຫາເພິ່ນໄດ້. ດຽວນີ້ເພິ່ນກໍຢູ່ ອັນ ເຂົ້າກິນນ້ຳ ມາກິນເຂົ້າກິນນ້ຳນຳກັນ. ພວກເຮົາສາມຄົນກໍໄດ້ມາຢ້ຽມຢາມເພິ່ນມື້ນີ້ ກໍຂໍຂອບໃຈແມ່ບ້ານພໍ່ບ້ານ ເພິ່ນຕ້ອນຮັບດີມື້ນີ້ ແຕ່ງອາຫານໃຫ້ພວກເຮົາກິນ ແລ້ວກໍຂໍຂອບໃຈອ້າຍແອໃຫຍ່ຄືກັນ. ຂອບໃຈຄືກັນ. ໂອເຄ ເຈີກັນໃໝ່ເດີ ເຈີກັນໃໝ່. ໂອເຄອ້າຍ ໂອເຄ ໂຊກດີ ໂຊກດີ ມື້ນັ້ນເຈີກັນໃໝ່. ໂອເຄ ຂໍຂອບໃຈພີ່ນ້ອງຄືກັນທີ່ໄດ້ເຂົ້າມາເບິ່ງວິດີໂອຂອງເຮົາ.